ໃນວັນທີ 7 ເມສາ 2026 ນີ້, ຫ້ອງການສາທາລະນະສຸກເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານ 1 ປີຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ ຂຶ້ນຢູ່ທີ່ສະໂມສອນຂອງເມືອງສຸຂຸມາ ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ. ຄຳໄພ ໄຊສົງຄາມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ທ່ານ ດຣ. ນາງ ສັງວານ ແສນສຸກ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ມີປະທານຄະນະກຳມະການປົກຄອງທັງຫ້າຕາແສງ, ບັນດາທ່ານຫົວໜ້າໂຮງໝໍເມືອງສຸຂຸມາ, ເມືອງຈຳປາສັກ, ຫົວໜ້າສຸກສາລາຫ້າແຫ່ງ, ແຂກຖືກເຊີນຈາກຫ້ອງການຕ່າງໆ ແລະ ພະນັກງານພາຍໃນຫ້ອງການສາທາລະນະສຸກເຂົ້າຮ່ວມ. ທ່ານ ດຣ. ສີສຸກ ແກ້ວມະນີວົງ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງສຸຂຸມາ ໄດ້ຜ່ານບົດສະຫຼຸບລາຍງານການຈັດຕັ້ງປະຕິບັດວຽກງານສາທາລະນະສຸກໃນໄລຍະ 1 ປີຜ່ານມາ ແລະ ວາງທິດທາງແຜນການປີ 2026 ເຫັນວ່າ ໃນໄລຍະຜ່ານມາ ຫ້ອງການສາທາລະນະສຸກເມືອງ ແມ່ນໄດ້ເອົາໃຈໃສ່ໃນການເຄື່ອນໄຫວວຽກງານວິຊາສະເພາະ, ໂດຍສະເພາະກໍແມ່ນວຽກການຮັກສາສຸຂະພາບແມ່ ແລະ ເດັກ, ວຽກງານສັກວັກຊີນກັນພະຍາດ, ສຸຂະພາບຈະເລີນພັນແມ່ຍິງຖືພາ ໃຫ້ໄດ້ຮັບການກວດທ້ອງກ່ອນເກີດຢ່າງຕ່ຳສີ່ຄັ້ງ, ວຽກງານໂພຊະນາການສົ່ງເສີມການໃຫ້ສຸລະສານອາຫານ, ວິຕາມິນ, ຢາຂ້າແມ່ທ້ອງແກ່ເດັກນ້ອຍ, ສົ່ງເສີມການລ້ຽງລູກດ້ວຍນົມ ແຕ່ມື້ເກີດຈົນຮອດ 6 ເດືອນ. ນອກຈາກນັ້ນກໍໄດ້ເອົາໃຈໃສ່ໃນການຕິດຕາມການຈະເລີນເຕີບໂຕຂອງເດັກລຸ່ມ 5 ປີ ທີ່ມີນ້ຳໜັກຕ່ຳກວ່າມາດຕະຖານ ແລະ ລວງສູງ, ການນຳໃຊ້ວິດຖ່າຍ, ນຳໃຊ້ນ້ຳທີ່ສະອາດ ແມ່ນປະຕິບັດໄດ້ຕາມບັນລຸມາດໝາຍ. ຂອດນີ້ກໍຍັງໄດ້ເອົາໃຈໃສ່ວຽກງານກວດທ້ອງ, ການເກີດລູກ ແລະ ອື່ນໆ. ສຳລັບທິດທາງສືບຕໍ່ໜ້າ, ການກໍ່ສ້າງປະຕິບັດຍຸດທະສາດຊັບພະຍາກອນມະນຸດໃນດ້ານສຸຂະພາບຮ່າງກາຍຢ່າງຕໍ່ເນື່ອງ, ພ້ອມທັງສຸມໃສ່ຍົກລະດັບຄຸນນະພາບໃຫ້ແກ່ການບໍລິການພໍ່ແມ່ປະຊາຊົນໃຫ້ມີສຸຂະພາບທີ່ດີ, ເອົາໃຈໃສ່ໃນການຈັດຕັ້ງປະຕິບັດ 5 ດີ 1 ພໍໃຈ ແລະ 11 ຕົວຊີ້ວັດ. ນອກນັ້ນກໍໄດ້ເອົາໃຈໃສ່ໃນການຕ້ານ ແລະ ສະກັດກັ້ນພະຍາດທີ່ລະບາດທີ່ຈະເກີດຂຶ້ນໃນໄລຍະລະດູຝົນ ເປັນຕົ້ນແມ່ນພະຍາດໄຂ້ຍຸງລາຍ, ພ້ອມທັງຂອດການປະສານງານຕ່າງໆ ໃນການຈັດຕັ້ງປະຕິບັດວຽກງານໃຫ້ບັນລຸຕາມເປົ້າໝາຍທີ່ວາງໄວ້.